ຂ້າພະເຈົ້າ ຈັນທະ ສະຫຼຽນ ໝັ້ນປະດິດ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ຂໍປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານ. ໂດຍພື້ນຖານຂ້າພະເຈົ້າແມ່ນເຫັນດີເປັນເອກະພາບກັບບົດລາຍງານ ແລະ ກໍການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ. ສະນັ້ນ ຜ່ານການຕິດຕາມກວດກາການຈັດຕັ້ງປະຕິບັດວຽກງານດັ່ງກ່າວນັ້ນ, ຂ້າພະເຈົ້າເຫັນວ່າ ຜ່ານການຈັດຕັ້ງປະຕິບັດຢູ່ຫຼວງນ້ຳທານີ້ ກໍໄດ້ມີຄະນະຮັບຜິດຊອບໃນການໂຄສະນາເຜີຍແຜ່ກົດໝາຍ ໂດຍແມ່ນຮອງເລຂາພັກແຂວງເປັນຫົວໜ້າຄະນະ ແລະ ປະກອບມີບັນດາພະແນກການ. ໃນນັ້ນກໍຮູບການຂອງການໂຄສະນາກໍແມ່ນແຈກຢາຍປຶ້ມກົດໝາຍ, ການປະທະ ການໂຄສະນາໂດຍການພົບປະໂດຍປາກເນາະ ຢູ່ບ້ານ, ກຸ່ມບ້ານ ແລ້ວກໍສຳນັກງານອົງການຕ່າງໆ ແລ້ວກໍການໂຄສະນາທາງສື່ມວນຊົນຕ່າງໆ ທັງວິດີໂອ, ບົດລະຄອນສັ້ນຕ່າງໆ ແລ້ວກໍການປຶກສາທາງດ້ານກົດໝາຍ. ແຕ່ວ່າຜ່ານການຈັດຕັ້ງປະຕິບັດກໍເຫັນວ່າ ກໍຍັງມີບາງດ້ານຈຳນວນໜຶ່ງທີ່ຍັງຄົງຄ້າງເນາະ, ໂດຍສະເພາະອົງການປົກຄອງຂັ້ນແຂວງ, ເມືອງ ແລະ ພະແນກການຫັ້ນ ຍັງບໍ່ທັນໄດ້ເອົາໃຈໃສ່ໃນການຈັດຕັ້ງເຜີຍແຜ່ກົດໝາຍເທົ່າທີ່ຄວນ. ຍັງມີຄວາມເຂົ້າໃຈວ່າວຽກງານດັ່ງກ່າວຫັ້ນແມ່ນວຽກງານຂອງຂະແໜງຍຸຕິທຳເນາະ. ບັນຫາທີສອງ ການໂຄສະນາບໍ່ທັນກວ້າງຂວາງເລິກເຊິ່ງ ແລະ ເຮັດໃຫ້ການເຄົາລົບກົດໝາຍບໍ່ທັນສູງ. ເມື່ອສະຕິການຮັບຮູ້ກົດໝາຍບໍ່ສູງ ຈຶ່ງເຮັດໃຫ້ການເຄົາລົບ ແລະ ຈັດຕັ້ງປະຕິບັດກົດໝາຍລະບຽບການບໍ່ເຂັ້ມງວດເນາະ. ອີກບັນຫາໜຶ່ງ ການໂຄສະນາກົດໝາຍບໍ່ຖືກກັບເປົ້າໝາຍ ຫຼືວ່າຈຸດພິເສດຕົວຈິງຂອງແຕ່ລະສະຖານທີ່ຫັ້ນ ແລ້ວກໍການໂຄສະນາກໍບໍ່ກວ້າງຂວາງເລິກເຊິ່ງ ຍັງມີລັກສະນະອ່ານເອກະສານເນາະ ແລ້ວກໍເອກະພາບກັບ ສສ ທີ່ໄດ້ມີຄຳເຫັນນັ້ນເນາະ ຈຳນວນພະນັກງານລັດຖະກອນຈຳນວນໜຶ່ງ ຍັງມີຄວາມເຂົ້າໃຈຕໍ່ກົດໝາຍຂະແໜງການຕົນຫັ້ນຍັງບໍ່ສູງ ໂດຍສະເພາະແມ່ນພວກເຮົາໄດ້ຈັດຕັ້ງການຕິດຕາມກວດກາການປະເມີນກົດໝາຍຕ່າງໆ ກໍຖືວ່າສ່ວນຫຼາຍກໍມອບໃຫ້ສະພາເປັນຜູ້ມີຄຳເຫັນຕໍ່ກັບການຈັດຕັ້ງປະຕິບັດກົດໝາຍຂະແໜງຂອງເຂົາເຈົ້າຫັ້ນເນາະ. ອີກບັນຫາໜຶ່ງ ປະຊາຊົນກໍຍັງບໍ່ໃຫ້ການຮ່ວມມືໃນການເຂົ້າເຖິງການເຜີຍແຜ່ ຄືທ່ານລັດຖະມົນຕີໄດ້ມີຄຳເຫັນຫັ້ນເນາະ ເມື່ອມີການແຈ້ງປະຊຸມເພື່ອເຜີຍແຜ່ ເຂົາເຈົ້າກໍໄປບ່ອນອື່ນເນາະ ເພື່ອບໍ່ຢາກເຂົ້າຮ່ວມ ກໍຈະເຫຼືອຜູ້ເຖົ້າ ຫຼືວ່າເດັກນ້ອຍນັ້ນເຂົ້າຮ່ວມເນາະ. ອີກບັນຫາໜຶ່ງ ການສ້າງ ແລະ ປັບປຸງກົດໝາຍ ໃນກົດໝາຍໜຶ່ງໆຫັ້ນ ປັບປຸງຫຼາຍຄັ້ງ ແລະ ເຮັດໃຫ້ຂັ້ນຕອນຂອງການສ້າງປັບປຸງ ການຮັບຮອງ ການປະກາດໃຊ້ກໍເກີນເວລາເນາະ ແລ້ວກໍການຜະລິດປຶ້ມກໍບໍ່ທ່ວງທັນເວລາ. ອັນນີ້ກໍເຮັດໃຫ້ການເຂົ້າເຖິງກົດໝາຍກໍຍາກເນາະ. ນັບທັງຂ້າພະເຈົ້າຖືວ່ານຳຕາມກົດໝາຍກໍຍັງບໍ່ທັນເນາະ ຕາມເວັບໄຊ ຫຼືວ່າຕາມປຶ້ມກົດໝາຍກໍຖືວ່າຍັງຊອກຍາກຢູ່ເນາະ. ອີກບັນຫາໜຶ່ງ ດ້ານງົບປະມານ, ພາຫະນະ, ອຸປະກອນ, ຄວາມຮູ້ຄວາມສາມາດຂອງພະນັກງານທີ່ເຮັດວຽກງານກ່ຽວກັບການໂຄສະນານີ້ກໍຍັງຈຳກັດເນາະ. ສະນັ້ນ ຂ້າພະເຈົ້າຢາກສະເໜີວ່າໃຫ້ຈັດຕັ້ງຜັນຂະຫຍາຍດຳລັດ 265 ແລ້ວກໍຄຳແນະນຳຂອງຄະນະປະຈຳສະພາແຫ່ງຊາດ ເລກທີ 01 ລົງວັນທີ 3 ເດືອນ 1 ຂອງບັນດາກະຊວງອົງການຂັ້ນຕ່າງໆຫັ້ນ ໃຫ້ເປັນອັນລະອຽດ ເປັນນິຕິກຳ ເພື່ອຕິດຕາມລາຍງານໃຫ້ສະພາແຫ່ງຊາດໃຫ້ທັນຕາມກຳນົດເວລາເນາະ. ອີກບັນຫາໜຶ່ງ ກໍຢາກໃຫ້ເພີ່ມທະວີການຊີ້ນຳນຳພາຂອງອົງການປົກຄອງທ້ອງຖິ່ນ ກໍຄືບັນດາພະແນກການ ຂະແໜງການທີ່ກ່ຽວຂ້ອງຫັ້ນເນາະ ເພື່ອມີຄວາມຮັບຜິດຊອບໃນການຈັດຕັ້ງການໂຄສະນາເຜີຍແຜ່ກົດໝາຍໃຫ້ສູງຂຶ້ນ ໂດຍສະເພາະແມ່ນບັນດາພະແນກການຢາກໃຫ້ມີວຽກງານນິຕິກຳກົດໝາຍ ຫຼືວ່າຄວາມຮັບຜິດຊອບທາງດ້ານນິຕິກຳກົດໝາຍນີ້ ເພື່ອໃນການຈັດຕັ້ງເຄື່ອນໄຫວກົດໝາຍນີ້ໃຫ້ສູງຂຶ້ນ.